ດີອາຈານ, ນ້ອງມີຊື່ວ່າ ຕຸກຕາ ຈັນທະລັງສີ ເປັນພະຍາບານປີ 1 ສາຍກົງ ຈະມາສາທິດການເຫ່ຍຍ່ຽວ. ກ່ອນອື່ນໝົດຈະມາລ້າງມືຫ້າຂັ້ນຕອນເນາະ, ແຕ່ວ່າເຮົາສາທິດເອົາ. ໄປຫາຄົນເຈັບເດີນ້ອງ ໃສ່ແມສ. ສະບາຍດີແມ່, ແມ່ຊື່ນ້ຳຜູ້ເດ້, ແມ່ອາຍຸ 35 ປີເນາະ, ແມ່ຢູ່ບ້ານພູມ່ວງເດີເນາະ. ໂອ້ ໂດຍ ນ້ອງເປັນພະຍາບານປີ 1 ສາຍກົງເດີ ຈະມາເຫ່ຍຍ່ຽວໃຫ້ແມ່ ເພື່ອໃຫ້ແມ່ຍ່ຽວສະບາຍ. ດຽວໄປກຽມອຸປະກອນກັນເດີແມ່ເດີ. ກ່ອນອື່ນໝົດເຮົາກໍຈະມາປິດອາກາດເນາະ ແລ້ວກໍເບິ່ງສະພາບອາກາດ ເພື່ອໃຫ້ມັນເປີດໂປ່ງ. ຂໍອະນຸຍາດເດີ. ຖ້າວ່າເປັນຜູ້ຍິງ ຖ້າວ່າເປັນຄົນແທ້ໆ ເຮົາຈະໃຫ້ຍໍຂາເນາະ, ນີ້ເປັນຄຸນ ເຮົາບໍ່ຍໍກໍໄດ້ ເພື່ອຊິໃຫ້ສະດວກສະບາຍ. ຫາຂາອອກກ່ອນເດີ. ຂັ້ນທີໜຶ່ງ ເຮົາຈະໃສ່ມືເນາະ. ເຮົາຈະມາປິດໄວ້ກ່ອນເນາະ ເພື່ອຄວາມເຂີນອາຍຂອງລາວ ເພື່ອໄວ້ລະອາຍ ບາງຄົນເພິ່ນກໍອາຍເນາະ. ຂໍອະນຸຍາດເດີ. ຊັ້ນທີສອງ ເຮົາຈະໃສ່ແປ້ງເນາະ. ເຮົາຈະເອົາຜ້າຄອມແປດສອງຜືນເນາະ. ຈະເອົານ້ຳກັ່ນເນາະ 10 ຊັງຕີແມັດ ມິນລີລິດ. ຂໍອະນຸຍາດນຳເດີ. ສຳລີເຮົາຈະມາເຊັດພິມໃຫຍ່ກ່ອນເນາະ. ຈັບ ມັນກໍຈະເຊັດພິມໃຫຍ່ ເຊັດລົງລຸ່ມແລ້ວກໍຖິ້ມ. ເຊັດພິມໃຫຍ່ລົງມາແລ້ວກໍຖິ້ມ. ແລ້ວເຮົາເຊັດລົງມາ. ເຮົາຈະມາໃສ່ວາສະລິນເນາະ. ເພື່ອໃຫ້ມັນແຍ່ງ່າຍຂຶ້ນ ຈັ່ງບໍ່ເຈັບ. ຂອງຜູ້ຍິງເຂົາຈະແຍ່ສ່ຳ 10 ເຊັນເນາະ. ເຮົາກໍຈະມາສີດນ້ຳກັ່ນໃສ່ເພື່ອເນາະ. ສີດແລ້ວເນາະ. ເຮົາກໍຈະມາດຶງເບິ່ງເນາະ ມັນບໍ່ຫຼຸດ ສະແດງວ່າດີແລ້ວ. ຂໍອະນຸຍາດເດີ. ປົກກະຕິຖ້າມີສະກອດ ເຮົາກໍຈະເອົາສະກອດຕິດເນາະ ແລ້ວກໍເອົາມາທາງຂ້າງແບບນີ້. ສະກອດມາຕິດເນາະ ຕິດໄວ້ຄືເຮົາ ແລ້ວກໍຍ້ອນເອົາຂອງມາຫ້ອຍທາງຂ້າງ. ແລ້ວເກັບອຸປະກອນກ່ອນເນາະ. ຖອດຖົງມືແລ້ວເຮົາຈະມາລ້າງມືເນາະ. ມັນຕົ້ມຝາຍແລ້ວເນາະ. ການສາທິດການແຍ່ຍ່ຽວຂອງແມ່ນ້ຳພຸກໍໄດ້ເບິດລົງແລ້ວ. ເຮົາຈະມາໃຫ້ຄ່າສຶກສາຄື ວ່າໃຫ້ແມ່ພັກຜ່ອນເດີ ແບບໃຫ້ແມ່ຍ່ຽວແບບປົກກະຕິ ແມ່ປວດຍ່ຽວແມ່ກໍຍ່ຽວໂລດ.